ພິທີເປີດຕະຫຼາດຊຸມຊົນບຸບຜາ ບ້ານຫ້ວຍແຫ່ ແລະ ບ້ານທ່າແຕງທ່າ. ວັນທີ 17 ກໍລະກົດ 2026 ໄດ້ມີພິທີເປີດຕະຫຼາດຊຸມຊົນບຸບຜາຂຶ້ນຢ່າງເປັນທາງການ ທີ່ບ້ານຫ້ວຍແຫ່ ແລະ ບ້ານທ່າແຕງທ່າ. ເຂົ້າຮ່ວມເປັນປະທານຂອງທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ມີບັນດາພະແນກອ້ອມຂ້າງແຂວງ, ຫ້ອງການອ້ອມຂ້າງເມືອງ ແລະ ຄະນະນຳຈາກພາກລັດ, ອົງການຈັດຕັ້ງ, ພາກສ່ວນທີ່ກ່ຽວຂ້ອງ, ອົງການປົກຄອງບ້ານ ແລະ ປະຊາຊົນໃນເຂດດັ່ງກ່າວເຂົ້າຮ່ວມ. ການເປີດຕະຫຼາດຊຸມຊົນບຸບຜາໃນຄັ້ງນີ້ ມີຈຸດປະສົງເພື່ອສ້າງສະຖານທີ່ຊື້ຂາຍສິນຄ້າຂອງຊຸມຊົນ, ສົ່ງເສີມການສ້າງລາຍຮັບໃຫ້ແກ່ປະຊາຊົນ, ສະໜັບສະໜູນຜະລິດຕະພັນທ້ອງຖິ່ນ ແລະ ພັດທະນາເສດຖະກິດຊຸມຊົນໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ. ໃນພິທີ ທ່ານນາງ ປະມວນ ເພັດທານີ ປະທານໂຄງການສູນຮຽນຮູ້ສີຂຽວ GLC ໄດ້ກ່າວລາຍງານຄວາມເປັນມາຂອງໂຄງການ ແລະ ການຈັດງານຕະຫຼາດຊຸມຊົນວ່າ, ໂດຍເປັນໂຄງການທີ່ໄດ້ຮັບການສະໜັບສະໜູນຈາກທະນາຄານເມແບັງ ເພື່ອສົ່ງເສີມທັກສະຄວາມສາມາດ ແລະ ການປະກອບສ່ວນຂອງກຳລັງແຮງຊາວໜຸ່ມເຂົ້າໃນການພັດທະນາຊຸມຊົນ, ໂດຍມີການເຂົ້າຮ່ວມເຄື່ອນໄຫວກິດຈະກຳຂອງຊາວໜຸ່ມຈາກ 11 ປະເທດອາຊຽນ. ເພື່ອເຮັດໃຫ້ພິທີໃນຄັ້ງນີ້ມີຄວາມໝາຍສຳຄັນ, ຍັງໄດ້ຮັບຟັງການມີຄຳເຫັນໂອ້ລົມຊີ້ທິດເຍືອງທາງຈາກທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ແລະ ພ້ອມທັງໃຫ້ກຽດກ່າວເປີດງານຕະຫຼາດຊຸມຊົນຢ່າງເປັນທາງການ. ພາຍໃນງານຍັງມີການສະແດງເດີນແບບຈາກສະຫະພັນແມ່ຍິງເມືອງ, ສະຫະພັນແມ່ຍິງບ້ານ ແລະ ອາສາສະໝັກຈາກໂຄງການສູນຮຽນຮູ້ສີຂຽວ ແລະ ການສະແດງສິລະປະຈາກນັກຮຽນ. ນອກຈາກນີ້, ແຂກທີ່ເຂົ້າຮ່ວມພາຍໃນງານຍັງໄດ້ທ່ຽວຊົມຮ້ານວາງສະແດງ ແລະ ຈຳໜ່າຍຜະລິດຕະພັນກະສິກຳ, ຫັດຖະກຳ ແລະ ອາຫານພື້ນເມືອງຈາກປະຊາຊົນໃນພື້ນທີ່. ພິທີເປີດຕະຫຼາດນັດຊຸມຊົນບຸບຜາບ້ານຫ້ວຍແຫ່ ແລະ ບ້ານທ່າແຕງທ່າ ເປັນອີກໜຶ່ງກິດຈະກຳສຳຄັນທີ່ສະທ້ອນໃຫ້ເຫັນເຖິງຄວາມຮ່ວມມືຂອງທຸກພາກສ່ວນໃນການພັດທະນາຊຸມຊົນ, ສ້າງອາຊີບ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ.